ເວົ້າງ່າຍວ່າເມຍໃຫຍ່ມາແຕ່ງເອົາເມຍນ້ອຍ. ມາຮ່ວມງານກັນ. ມາຂໍໃຫ້ຜົວ. ແມ່ນ. ໂອ້ ຖືວ່າຫາຍາກນະ. ຫາຍາກ. ຜູ້ຊາຍຫຼາຍຄົນເລີຍທີ່ ສາວໝົກ ສົມມຸດວ່າເຈົ້າເອົາຜົວມື້ໜ້ານີ້ ເຈົ້າແຕ່ງໄປແລ້ວນີ້ ຜົວເຈົ້າຢາກເອົາເມຍສອງ ເຈົ້າກໍໃຫ້ຢູ່ບໍ່? ເປັນຫຍັງ? ເປັນຫຍັງເຈົ້າ? ບໍ່ຍອມ. ເຈົ້າຄືບໍ່ ຜູ້ໃດ? ຜູ້ໃດເປັນເຈົ້າສາວ ສາວໝົກ? ເຈົ້າສາວຕົວນ້ອຍ ຈົນເບິ່ງບໍ່ເຫັນ. ອໍ ຜູ້ນີ້ບໍ່? ໂອ້ ເອົ້າ ສາວເນັງ. ສະບາຍດີສາວເນັງ. ສະບາຍດີສາວເນັງ. ສະບາຍດີ. ປາດ ເພິ່ນກໍມາເດີມື້ນີ້ເດີ. ຂີ່ຫຍັງມາ? ຂີ່ຍົນບໍ່? ຢອກນ້ອງທຸກຄົນເອີຍ. ແມ່ນ. ເອົາ ທຸກຄົນເອີຍ ສາວສວຍບ້ານປ່າເດີພີ່ນ້ອງເອີຍ. ຖ້ານ້ອງໆເອົາຜົວເຮົາກໍຊິອັບເດດໃຫ້ FC ຮັບຊົມເດີທຸກຄົນ. ແມ່ນ. ອັນນີ້ສາວຕາໂອ້ຍເດ້ພີ່ນ້ອງ ເຮົາເວົ້າພາສາຕາໂອ້ຍບໍ່ເປັນເລີຍ. ສາວບ້ານແຊນ. ສາວບ້ານແຊນ ເປັນສາວໝູ່ບ້ານສາວນານ. ຄົນ ເຈົ້າສາວໄດ້ນີ້ນະ. ເຈົ້າສາວ ເຈົ້າສາວຂອງອີ່ແມ່ເພິ່ນໄດ້. ນີ້ ໂອ້ ສາວແດງທາງພຸ້ນເດີທຸກຄົນ ສາວແດງ. ແມ່ນ. ແມ່ເດ້. ອັນນີ້ກໍຄືແມ່ຕາແອທຸກຄົນ. ອ້າວ ເຈົ້າສາວຂຶ້ນກ່ອນເດີທຸກຄົນ ປະເພນີບ້ານເຮົາ ປະເພນີເດີທຸກຄົນເດີ. ໜ້າຈະງາມສາວບ້ານ ບ້ານເລີຍພີ່ນ້ອງ. ເອົາ ງານແຕ່ງແບບລຽບງ່າຍ ລຽບງ່າຍທຸກຄົນ. ແຕ່ກໍສອງຄົນແຕ່ງນຳກັນໄດ້ເດີທຸກຄົນ. ແປກຫຼາຍ ແປກຫຼາຍເລີຍທຸກຄົນເອີຍ. ວ່າເປັນປະເພນີບ້ານເຮົາ ປະເພນີເດີທຸກຄົນ. ປະເພນີແບບດັ້ງເດີມອີ່ຫຼີເດີທຸກຄົນ. ແຕ່ງກັນແບບງ່າຍໆ ສະບາຍໆ ທຸກຄົນ ຈະບໍ່ມີຫຍັງມາກມາຍ ບໍ່ຫຼູຫຼາ ແຕ່ງແບບວ່າບ້ານໆເລີຍ. ກາບທັກທາຍສະບາຍດີທຸກຄົນ ສະບາຍດີທຸກໝ່ອງທຸກບ່ອນທີ່ຕິດຕາມຮັບຊົມນະທຸກຄົນນະ. ຂອບຄຸນທຸກຄົນທີ່ເຂົ້າມາສະໜັບສະໜູນ ແລະກໍໃຫ້ກຳລັງໃຈບ່າວໄຊເດີທຸກຄົນເດີ. ມື້ນີ້ບ່າວໄຊຊິພາທຸກຄົນມາຊົມປະເພນີງານແຕ່ງ ຫຼືວ່າງານດອງທຸກຄົນ. ເປັນງານແຕ່ງແບບໃດທຸກຄົນ ກໍຄືສຸດແປກອີ່ຫຼີ. ຕັ້ງແຕ່ບ່າວໄຊໄປເຂດຊົນນະບົດມາ ກໍບໍ່ເຄີຍພໍ້ ບໍ່ເຄີຍເຫັນນະ ແບບວ່າລູກກັບແມ່ແຕ່ງພ້ອມກັນເລີຍທຸກຄົນ. ເປັນງານດອງທີ່ແບບສຸດແປກອີ່ຫຼີນະ. ມີແຂວງໃດເມືອງໃດ ຫຼືວ່າຈັງຫວັດອີ່ຫຍັງທີ່ແບບວ່າລູກສາວກັບອີ່ແມ່ແຕ່ງດອງນຳກັນມື້ດຽວເລີຍທຸກຄົນ ວ່າມັນຈະເປັນຈັ່ງໃດ. ແລ້ວກໍກ່ອນອື່ນກໍຕ້ອງຂໍຂອບຄຸນອ້າຍໃຫຍ່ຈາກຝັ່ງໄທທີ່ອຸດໜູນຄ່ານ້ຳມັນລົດບ່າວໄຊເດີທຸກຄົນເດີ. ຂໍໃຫ້ອ້າຍເພິ່ນໄດ້ກັບຄືນຮ້ອຍເທົ່າພັນເທົ່າ. ໂອ້ຍ ກໍຕ້ອງຂໍຂອບຄຸນທຸກຄົນຫັ້ນແຫຼະທີ່ສະໜັບສະໜູນ ແລະກໍຊັບພອດໃນການເດີນທາງຕະຫຼອດເລີຍ. ກໍຂໍຂອບຄຸນຫຼາຍໆເດີອ້າຍເດີ ທີ່ໃຫ້ຄ່ານ້ຳມັນລົດ. ຊ່ວງນີ້ນ້ຳມັນລົດຢູ່ລາວໂຫດທຸກຄົນເອີຍ ລິດໜຶ່ງ 50 ກວ່າພັນກີບ 50 ກວ່າໆ 52 ແລ້ວ ເກືອບ 52 ແລ້ວແຫຼະ. ປາດໂທ້ ນ້ຳມັນສຸດຍອດອີ່ຫຼີ ເພາະວ່າ 51 ກວ່າໆແຫຼະ ຈະເຂົ້າ 52 ແລ້ວທຸກຄົນເອີຍ ຕໍ່ລິດໜຶ່ງນະ. ໂອ້ໂຫ ຄືແສນກີບນີ້ບໍ່ເຕັມຖັງທຸກຄົນ ມໍເຕີໄຊນະ. ຄືເຮົາຕອນນີ້ກໍຄືແບບທາງລຳບາກຊ່ຳໃດກໍຕ້ອງຊ້ອນສອງຄົນທຸກຄົນເອີຍ ເພາະວ່າຖ້າຖືຄົນລະຄັນນີ້ບໍ່ໄຫວ ຄ່ານ້ຳມັນລົດ. ແຕ່ວ່າເສັ້ນທາງຊ່ວງນີ້ຂີ້ຝຸ່ນ ໂອ້ ກໍຄືອາບຂີ້ຝຸ່ນໄປເລີຍ. ຈັ່ງໃດກໍເຮົາກໍໄປຕິດຕາມຮັບຊົມນຳກັນ. ຕອນນີ້ບ່າວໄຊຢູ່ທີ່ໝູ່ບ້ານເຂົາແລ້ວ ເຂົາເຈົ້າແຫຼະທຸກຄົນ ກໍຄືບ້ານຕະກໍ່ທຸກຄົນ ເມືອງນອງ ແຂວງສະຫວັນນະເຂດ. ໄປ ດຽວເຮົາໄປຊົມນຳກັນ. ນີ້ ອັນນັ້ນກໍຄື ອັນນັ້ນ ມັນກໍຄືງານດອງທີ່ເຮົາວ່າລູກສາວກັບອີ່ແມ່ຈະແຕ່ງດອງພ້ອມກັນ ແຕ່ວ່າເອົາຜົວຄົນລະບ້ານທຸກຄົນ. ແຕ່ວ່າກ່ອນອື່ນເຮົາກໍຕ້ອງໄປຂຶ້ນ ໄປຫຼິ້ນໄປແອ່ນນຳສາວເບິກ. ອັນນີ້ກໍຄືເຮືອນສາວເບິກເດີທຸກຄົນ. ສະບາຍດີສາວເບິກ. ສະບາຍດີ. ແຕ່ງໂຕຊິໄປໃສນີ້ນະ? ໄປດອງ. ໄປດອງ. ໄປເບິ່ງ ໄປເບິ່ງງານດອງ. ໄປເບິ່ງງານດອງ. ໂອ້ ກໍຄືມື້ນີ້ບ້ານເຈົ້າກໍຄືມີງານດອງເນາະ. ໂອ້ ງານດອງທີ່ລູກກັບແມ່ແຕ່ງພ້ອມກັນນັ້ນບໍ່? ແມ່ນ. ໂອ້ ແມ່ນເອົາຜົວນຳກັນບໍ່ສາວເບິກ? ເອົາຕ່າງ ເອົາຕ່າງກັນ. ໂອ້ ແຕ່ເຮັດດອງນຳກັນ. ແມ່ນ. ໂອ້ ກໍຄືເຈົ້າກໍແຕ່ງໂຕຊິໄປຊ່ວຍງານດອງເຂົາ. ໂດຍ. ຍັງເສື້ອຄືມີແຕ່ເປື້ອນເບິດ ຈະໄປບຸຂີ້ຕົມມາແຕ່ໃສ? ມັນເປັນສີແບບນີ້ບໍ່? ຕົວນີ້ມັນຕິດເລີຍສັກໝໍ. ສາວເບິກນີ້ ຂ້ອຍປະຢູ່ເຮືອນດົນເດ້ ອາລົມດີ. ໂອ້ ມັນກໍເລີຍເປັນແບບນີ້. ຖືກນ້ຳຝົນ. ແມ່ນ ຖືກຝົນຕົກ ຖືກຝົນຕົກ. ເອົາ ທຸກຄົນເອີຍ ມື້ນີ້ໄດ້ພໍ້ສາວເມິກ ສາວເມິກກໍຊິໄປຮ່ວມງານແຕ່ງ ຫຼືວ່າງານດອງຂອງສາວຕາແອ້ ສາວຕາແອ້ກັບອີ່ແມ່ເພິ່ນ ເປັນຈັດງານນາງ ເປັນງານແຕ່ງນຳກັນໄດ້ທຸກຄົນເອີຍ ແຕ່ບໍ່ແມ່ນເອົາຜົວນຳກັນໄດ້ເດີທຸກຄົນ. ເອົາຜົວຄົນລະບ້ານພີ່ນ້ອງ ເພາະວ່າອີ່ແມ່ ແລະ ລູກສາວແຕ່ງນຳກັນໄດ້ ຄັ້ງແລກໃນຊີວິດ ບ່າວບຸນຕາທີ່ໄດ້ເຫັນຊົນນະບົດລາວບ້ານເຮົາ. ອັນນີ້ສາວເມິກເພິ່ນແຕ່ງຕົວງາມໆເດ້ ໃຫ້ຜູ້ບ່າວທາງໝູ່ບ້ານເຈົ້າບ່າວເຫັນວ່າ ໂອ້ຍ ສວຍໄດ໋ ສາວບ້ານຕະກໍເດີທຸກຄົນເອີຍ. ໃຫ້ຜູ້ບ່າວມັກຄືກັນ ໃຫ້ຜູ້ບ່າວມັກເນາະ. ໂອ້ ສາວເມິກນີ້ ເຈົ້າທາຄຣີມຫຍັງຄືຂາວໃສແທ້? ໂອ້ ລຳໄຍ. ບໍ່ ເອນາ ເອນາ. ໂອ້ ສະແດງວ່າ ເອົ້າ ບ່າວໄຊ ມາຈັກໜ້ອຍເຮົາກໍໄດ້ທາຄືກັນ. ຈັດເລີຍບໍ່? ເອີ ເພິ່ນ ຫຍັງນີ້ນະ? ນ້ຳມັນຕາຜິວ ນ້ຳມັນຕາຜິວ. ສາວເມິກອາລົມດີຂະໜາດເລີຍທຸກຄົນ. ໂອ້ ມາຍາມໃດນ້ອງເພິ່ນກໍລ່າເລີງນະທຸກຄົນ. ດົນແລ້ວບໍ່ໄດ້ພໍ້ເພິ່ນ. ໂອ້ ສຽງຫຍັງແຕກ ແຕກ ນີ້ຄືມັນທັງຂີ້ມູກເນາະ. ມາຄລິບນີ້ກໍເປັນຕາມ່ວນເດ້ທຸກຄົນ. ນ້ອງກໍໃຈດີ ແລ້ວກໍລ່າເລີງ ນ້ອງກໍບໍ່ຂີ້ຄຸຍ. ຫຼັງຈາກທີ່ໄປເຮັດວຽກຢູ່ ອັນນ່າ ຄຳມ່ວນປະມານຢູ່ 2-3 ເດືອນ, ມື້ນີ້ກໍກັບມາຊ່ວຍວຽກພໍ່ແມ່ອີກແລ້ວ. ຢູ່ຄຳມ່ວນບໍ່ມ່ວນ. ໂອ້ ຢູ່ບໍ່ມ່ວນບໍ? ຈູດແລ້ວບໍ່ໄຮ່ເຈົ້ານະ? ຄິດຮອດນ້ຳສ້າງ. ໂອ້ ຄິດຮອດນ້ຳສ້າງ. ບໍ່ແມ່ນຄິດຮອດຜູ້ບ່າວບໍ? ບໍ່. ພໍດີເຈົ້າມາມື້ນີ້ກໍໝານໂລດເນາະ ມີງານແຕ່ງເລີຍ. ມື້ໃດມີງານແຕ່ງເຈົ້າບາດນີ້? ຂ້ອຍບໍ່ມີ. ຍັງບໍ່ມີບໍ? ໄປແຕ່ງານແຕ່ງໝູ່ເນາະ. ຍັງມີຄືກັນບໍ? ຍັງຫຼາຍ. ຍັງຫຼາຍ. ລາວຢາກມີຄືກັນບໍ? ໄປຖາມວ່າຢາກມີງານແຕ່ງຄືກັນບໍ? ຢາກມີ. ຢາກມີຄືກັນ. ແມ່ນ. ເອົາເດີ ຜູ້ໃດຍັງໂສດເດີ ມາໂລດ ມາຂໍມາໝັ້ນໄວ້ໂລດ. ແຕ່ກ່ອນນີ້ 50 ລ້ານ ດຽວນີ້ລາວຫຼຸດລົງແລ້ວຄ່າດອງນີ້. ເຫຼືອເທົ່າໃດເນາະບາດນີ້? 60 ໄດ້ຂຶ້ນ. ຂຶ້ນບໍ? ມັນຂຶ້ນເດ້. ໂອ້ ຕອນນັ້ນນ້ອງຫຼຸດຮອດ 15 ແລ້ວ ຍັງບໍ່ມີ ເພິ່ນກໍຂຶ້ນອີກ. ຊ່ວງນີ້ນ້ຳມັນມັນແພງ. ຊ່ວງນັ້ນ 15 ລ້ານ ຍັງບໍ່ມີໃຜມາໝັ້ນ. ບັດນີ້ລາວຂຶ້ນແລ້ວໄດ໋ ນ້ຳມັນຂຶ້ນແລ້ວຫວາ. ທຸກຄົນ ຜູ້ໃດຢາກມາຫຼິ້ນມາແອ່ນກໍມາໄດ້ເດີທຸກຄົນ. ໃນຊ່ວງນີ້ນ້ອງກໍຍັງຢູ່ໃນເຮືອນຢູ່. ບໍ່ຮູ້ວ່ານ້ອງຊິໄປເຮັດວຽກຢູ່ວຽງບໍ່? ເພິ່ນວ່າເພິ່ນຊິໄປວຽງ. ຖ້າ ແມ່ນ ຖ້າວ່າບໍ່ເຫັນອັບເດດຄລິບນ້ອງເພິ່ນ ກໍຄືນ້ອງເພິ່ນໄປເຮັດວຽກຢູ່ວຽງທຸກຄົນ. ເພາະວ່າຢູ່ບ້ານເຮົາບໍ່ມີລາຍໄດ້ເນາະ ງອມໆແງບໆ. ເຈົ້າໄປແລ້ວໃຜຊິຮືໄຮ່ຊ່ອຍພໍ່ແມ່ລະບັດນີ້? ບໍ່ມີ. ບໍ່ມີ. ເອົ້າ ບັດນີ້ ສອງຄົນພໍ່ກັບແມ່. ໂອ້ ຈູດແລ້ວບໍ່ໄຮ່? ຍັງ. ຍັງເນາະ. ອໍ ທຸກຄົນ ອັນນີ້ກໍຄືສາວເມິກເດີທຸກຄົນ ບ້ານຕະກໍ ເມືອງນອງ ສາວ ອັນນ່າ ເຊລະນອງ ມີແຕ່ຜູ້ງາມໆ ອາບນ້ຳເຊລະນອງ ຂາວໆໂລດ. ມ່ວນຫຼາຍເດີທຸກຄົນເດີ. ມື້ນີ້ງານດອງສຸດແປກ ສາວເມິກກໍກຽມແຕ່ງຕົວເພື່ອຊິໃຫ້ ອັນນ່າ ໄດ້ງານແຕ່ງຄືກັນ. ຄືຜູ້ບ່າວເຂົາກໍມາບໍ່ ມາສົ່ງ? ອ້າວ ກໍເຈີ ເຈີ ເຈີ. ໄປເບິ່ງໄປ. ໄປ ໄປເບິ່ງງານເລີຍບໍ? ໄປ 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 ໄປທຸກຄົນ ດຽວກໍໄປນຳກັນທຸກຄົນ ໄປເບິ່ງງານແຕ່ງເຂດນີ້. ທັງສາມໝູ່ບ້ານເຂົາເຈົ້າກໍມາເດີທຸກຄົນເດີ. ອັນນີ້ກໍຄືທາງລົດທາງເຈົ້າບ່າວມາເດີທຸກຄົນ. ຍັງແຕ່ໝູ່ບ້ານຂອງລູກສາວບໍ່ທັນໄດ້ມາເທື່ອທຸກຄົນ. ອັນນີ້ທາງບ້ານເຈົ້າບ່າວແມ່ບໍ? ທາງແມ່ ເອີ. ໂອ້ ເອົາ ນີ້ທຸກຄົນ ເຂົາເຈົ້າກໍຈະ ໄປ ສາວເມິກ ໄປ ສາວເມິກ ໄປ ໄປຮັບ ສາວເມິກກໍຊິພາເຮົາໄປຮັບຊົມເລີຍທຸກຄົນ. ໄປຮັບເຈົ້າບ່າວ ເຈົ້າບ່າວທາງແມ່ເນາະ. ແຕ່ວ່າລູກສາວຍັງບໍ່ທັນໄດ້ມາເນາະ ໝູ່ບ້ານເນາະ. ແມ່ນ ນີ້ ໂອ້ ທາງໜ້ານີ້ບໍ່ ນັ້ນບໍ່? ໂອ້ ສະແດງວ່າຜູ້ໃດມາກ່ອນ ທາງນັ້ນເຂົ້າກ່ອນເນາະ. ອັນນີ້ກໍຄືແຂກທາງເຈົ້າບ່າວທຸກຄົນ ເຈົ້າບ່າວທາງແມ່ ດຽວທາງລູກສາວກໍທາງໜຶ່ງອີກ. ນີ້ໃສ່ສາວເມິກ ຮອດພຸ້ນເລີຍເນາະ ເຂົາເຈົ້າຢູ່ທຸກຄົນ. ເອີ ມັນແດດເດ້. ໂອ້ ນີ້ ອັນນີ້ຄືໝູ່ບ້ານຄູນສີ່ບໍ່? ໂອ້ ອັນນີ້ ໂອ້ ບ້ານຄູນສີ່ ມາທາງບ້ານຄູນສີ່ພຸ້ນ. ບ້ານຄູນສີ່ຄືອີ່ແມ່ເອົາຜົວ. ໂອ້ ບ້ານຕາເດ້ງຄືລູກສາວ. ແມ່ນ. ໂອ້ ໂອ້ ແບບນີ້ເລີຍທຸກຄົນ. ຄັນແນວວ່າເອົາບ້ານດຽວກັນນີ້ກໍຄືຊິຄັກກວ່ານີ້ເນາະ. ອັນນີ້ຄືເຈົ້າບ່າວດ້ວຍນີ້ເນາະ. ອໍ ໂອ້ ເຈົ້າບ່າວຄົນຫຼໍ່. ປະໂຕ ໄດ້ເຈົ້າສາວ ກົດຫຼາຍກໍໄດ້. ບໍ່ແມ່ນເຈົ້າສາວ. ທຸກຄົນກໍຈະ ເຈົ້າສາວເອີຍ ເຈົ້າສາວ. ໂອ້ ໃສ ເຈີແລ້ວເຈົ້າສາວພຸ້ນ. ເອົ້າ ຜູ້ນຸ່ງສິ້ນມຸກໆຫັ້ນ. ອໍ ເຈົ້າສາວ ເຈົ້າສາວ. ເອົ້າ ພີ່ນ້ອງ ເຈົ້າສາວທາງນີ້ບັດນີ້. ນີ້ທຸກຄົນ ສະບາຍດີ ໂດຍ ໂດຍ ເຜົ່າບຣູ ມັງກອງບ້ານເຮົາ. ນີ້ຄືອີເມຂອງສາວຕາແອເດີທຸກຄົນເອີຍ. ນີ້ລະພີ່ນ້ອງ ຜົວສາວທຸກຄົນ. ໄປຊວນສາວຕາແອກໍຄືເອົາຢູ່ບ້ານ ບ້ານຕະເລັງ. ບ້ານຕະເລັງ. ໂອ້ ແຕ່ງສາວໝຶກ. ດຽວຈັກໜ້ອຍກໍສາວໝຶກ. ໄດ້ຢູ່ບໍ່ ມື້ນະ? ໄດ້ ໄດ້ຢູ່ເນາະ. ມີຄົນຊິເອົາ ເພິ່ນວ່າຊິແຕ່ງຄືກັນເດ້. ແມ່ນ. ອັນນີ້ຍັງງານແຕ່ງ ອັນນີ້ທັງລູກສາວແລະແມ່ເອົາຜົວເບິດ. ນີ້ທຸກຄົນ ບັນຍາກາດ ຫຼາຍເດ້ເນາະ ຫຼາຍເລີຍພີ່ນ້ອງ. ຫຼາຍຄົນເລີຍທຸກຄົນເລີຍ ບອກພີ່ນ້ອງ ແບບນີ້ລະ ຊົນນະບົດບ້ານເຮົາຈັດງານແຕ່ງເດີທຸກຄົນ. ລຽບງ່າຍທີ່ສຸດເນາະ ແບບດັ້ງເດີມ ດັ້ງເດີມທຸກຄົນເດີ. ລາວມີເມຍແລ້ວບໍ່ແຕ່ກ່ອນນະ? ມີແລ້ວ. ມີເມຍສອງຄົນບໍ່? ໂອ້ ໂອ້ ອັນນີ້ເປັນເມຍຜູ້ໃໝ່. ໂອ້ ເມຍຕົວເກົ່າຍັງຢູ່ບໍ່? ຜູ້ເກົ່າອະ ຍັງຢູ່. ຮະ? ແມ່ນ ຍັງ ຍັງ. ອີ່ຫຼີບໍ່ນີ້ນະ? ອີ່ຫຼີ. ກໍຄືລາວ ຍັງປຶກສາກັນ. ໂອ້ ແລະອັນນີ້ເອົາເພີ່ມ. ແມ່ນ. ສະແດງວ່າເມຍຄົນເກົ່າກໍມາຢູ່ເນາະ. ມາ. ໂອ້ ຄວາມພັນບ່າວບຸນຕາເລີຍ. ຄວາມພັນເຮົາບໍ່ໄດ້ ບໍ່ໄດ້ເນາະ. ຖ້າເອົາກໍຄືເອົາຄົນໜຶ່ງ. ແມ່ນ. ເອົາຄົນໜຶ່ງຕ້ອງເລີກຄົນໜຶ່ງ. ແບບນີ້ກໍຄືຕ້ອງມີສະເໜ່ແຮງແນ່ນອນເນາະ. ຂ້ອຍເບິ່ງເຈົ້າບ່າວເຖົ້າເລີຍເດ້ ແຕ່ເປັນຫຍັງ ແຕ່ ໃຊ່ຜູ້ໃດ? ຜູ້ສາວນີ້ມັກຫຼາຍເລີຍ. ຜູ້ໃດເປັນເຈົ້າບ່າວ? ເຂົາມີຢາດີເລີຍ ຜູ້ສາວເລີຍມັກ. ໂອ້ ມີສະເໜ່ແຮງ. ສະເໜ່ແຮງ. ເອົາລູກສາວເດ້ ບັດນີ້ກໍເອົາຜົວ ໄດ້ເມຍສອງກັນບໍ່ ເທົ່ານັ້ນບໍ່? ອໍ ມີ ໂອ້ ລາວເອົາຜູ້ບ່າວເນາະ. ໂອ້ ມີແຕ່ສາວແຕ່ ເອົາ ທຸກຄົນເອີຍ ງານແຕ່ງ ທາງເຈົ້າບ່າວຄົນນີ້ກໍຄືໄດ້ເມຍສອງຄົນ. ສອງຜູ້ນີ້. ເອີ ໂອ້ ໄດ້ເມຍສອງຄົນ ແລ້ວກະທາງລູກສາວກໍຄືເອົາເມຍໜຶ່ງຄົນຊະ ວ່າລົງແລ້ວພີ່ນ້ອງ. ແມ່ນ. ອັນນີ້ຄືບໍ່ວ່າຈະເປັນເມຍກົກ ເມຍປາຍມາເບິດ ໄປນຳກັນໄດ້ທຸກຄົນ. ແມ່ນ. ໂອ້ ແປກຫຼາຍເລີຍ. ກໍຄືທຸກຄົນເລີຍ ເວົ້າງ່າຍວ່າເມຍໃຫຍ່ມາແຕ່ງເອົາເມຍນ້ອຍ. ເອີ ມາແລ້ວມາຮ່ວມງານກັນ. ເອີ ມາຂໍໃຫ້ຜົວ. ແມ່ນ. ໂອ້ ຖືວ່າຫາຍາກນະ. ຫາຍາກ. ຜູ້ຊາຍຫຼາຍຄົນເລີຍທີ່ ສາວໝຶກ ສົມມຸດວ່າເຈົ້າເອົາຜົວມື້ໜ້ານີ້ ເຈົ້າແຕ່ງໄປແລ້ວນີ້ ຜົວເຈົ້າຢາກເອົາເມຍສອງ ເຈົ້າກໍໃຫ້ຢູ່ບໍ່? ເປັນຫຍັງ ເປັນຫຍັງເຈົ້າ ບໍ່ຍອມ ເຈົ້າຄືບໍ່ຢາກໃຫ້? ບໍ່ຢາກໃຫ້. ຄັນຖ້າລາວເອົາຜູ້ໃໝ່ກໍຄືເຈົ້າເລີກເລີຍ. ໂອ້ ຊິເມືອເລີຍເນາະ. ບໍ່ໄດ້ເສຍກໍຢ່າ ເມືອເລີຍ. ເມືອເລີຍ. ກະເຖົ້າເດ້ເຈົ້ານີ້ ບໍ່ມີໃຜມັກ ເອົາບັດນີ້. ເຖົ້າກໍຢ່າ ເຖົ້າກໍຢ່າ ເນາະ. ມາຢູ່ຄົນດຽວເນາະ ຢູ່ເປັນສາວໂສດຕະຫຼອດປີເລີຍ. ໂອ້ ເພິ່ນຮັບບໍ່ໄດ້ທຸກຄົນເດ້. ແມ່ນ. ຄັນບ່າວໄຊເຮັດໄດ້ເຈົ້ານີ້ ເຈົ້າຊິເລີກເມຍເກົ່າ ຫຼືວ່າຊິເອົາເມຍໃໝ່? ຄົນດຽວກໍພໍ. ຄົນດຽວກໍພໍເນາະ. ແມ່ນ. ໂອ້ ເພາະວ່າ ຖ້າເອົາມາສອງ ສະແດງວ່າເຮົາກະບໍ່ມີເນາະ ບໍ່ມີເງິນຄຳຄຳແກ້ວຊິລ້ຽງລູກຫຼານເດ້ທຸກຄົນເດ້. ແມ່ນ. ສະແດງວ່າທາງເຈົ້າບ່າວນີ້ເພິ່ນຫາເງິນເກັ່ງເນາະ. ກໍເລີຍເພິ່ນລ້ຽງໄດ້ທຸກຄົນເດ້. ແລ້ວກໍເມຍໃຫຍ່ກໍໃຈດີເດ້. ເຈົ້າສາວ ເມຍໃຫຍ່ໃຈດີ. ເຈົ້າສາວບຳຕາຖ່າຍຕອນນັ້ນ ເພິ່ນວ່າ ມາກິນເຂົ້າຢູ່ເຮືອນຂ້ອຍເດີ ມື້ບຸນກິນງະເນາະ. ອໍ ຜູ້ນີ້ບໍ່? ເອີ ໂອ້ ເຮົາກໍລືມໄປອີກ ເມົາແລ້ວທຸກຄົນເດ້. ໃຈດີເລີຍພີ່ນ້ອງເຈົ້າສາວ. ແມ່ນ. ເອົາ ນີ້ລະພີ່ນ້ອງ ງານແຕ່ງຊົນເຜົ່າບຣູທຸກຄົນ. ຮະ? ໄປວ່າຫຍັງ ພາສາ ຢ່າເອົາປະກັບ. ຢ່າເອົາປະກັບ. ເອີ ບໍ່ມີເງິນໂທ. ບໍ່ມີເງິນຊິໂທກັບ. ແມ່ນ. ເຈົ້າສາວສັດຫາເຈົ້າ. ໂອ້ ວ່າໄປຮ່ວມງານນຳກັນ. ແມ່ນ. ສຸດທ້າຍເຈົ້າບໍ່ມີເງິນໂທກັບ. ໂອ້ ເອົາ ເປັນໝູ່ຄູ່ຂອງສາວໝຶກຢູ່ທຸກຄົນເລີຍ. ມື້ກິນງະຍັງຍິນເບຍຢູ່ເລີຍ. ເອີ ຍັງຍິນເບຍມາ. ມາມື້ນີ້ງານແຕ່ງ. ເອົາ ອັນນີ້ເປັນງານແຕ່ງຂອງໝູ່ສາວໝຶກ. ແມ່ນ. ຕໍ່ໄປຈະເປັນງານແຕ່ງສາວໝຶກເດີທຸກຄົນເດີ. ຜົວຂ້ອຍຍັງບໍ່ເກີດ. ແຕ່ງ ຍັງບໍ່ເກີດບໍ່? ຍັງເປັນໝາກໄມ້ຢູ່. ແມ່ນ. ໂອ້ ໂອ້ຍເນາະ ສາວໝຶກ. ອາລົມດີເດີທຸກຄົນ. ແມ່ນ. ສາວໝຶກອາລົມດີແຮງເດ້. ແມ່ນ. ແຕ່ງພ້ອມໆກັນເລີຍ. ເຂົາແຕ່ງງ່າຍເລີຍນະ. ເອີ ແຕ່ງງ່າຍ ແຕ່ງແບບຕອນເຊົ້າມາປຶບ ກໍຄືຕອນແລງກໍແຍກຍ້າຍເລີຍ ກັບບ້ານກັບຊ່ອງເລີຍ. ອ້າຍຂໍຖາມໜ່ອຍ ເປັນຫຍັງຊາວບ້ານເຂົາເຈົ້າມາຮອດເຮືອນຮອດຊານເຈົ້າສາວແລ້ວ ເປັນຫຍັງເຂົາເຈົ້າຈຶ່ງເຂົ້າບໍ່ໄດ້? ຜິດຮີດ. ຜິດຮີດບໍ່? ແມ່ນ. ເຂົາເຈົ້າເວົ້າຫຍັງກ່ອນຈຶ່ງເຂົ້າໄດ້ເນາະ? ບໍ່ຮູ້ຄືກັນ. ໂອ້ ເຂົາຍັງເວົ້າຮີດ. ເອີ ຍັງຊິຈຳຮີດ. ແມ່ນ. ເອີ ອັນນີ້ກໍຄືທາງຝ່າຍອີ່ພໍ່ ທາງຝ່າຍອີ່ແມ່ມາ. ແມ່ນ. ໂອ້ ຕ້ອງຈຳບອກ ຕ້ອງຖາມຄ່າສິນສອດກ່ອນເນາະ. ຫຼັງຈາກນັ້ນຕ້ອງເຂົ້າ ວິດນັ້ນກໍຄື ເຂົາມາເອີ້ນເອົາບໍ່? ໂອ້ ຕ້ອງມີສອງຝ່າຍເນາະ ເຖົ້າແກ່ທາງເຈົ້າບ່າວ ເຖົ້າແກ່ທາງເຈົ້າສາວ ຕ້ອງຢູ່ນຳກັນ ແມ່ນ ລົມກັນ ຄຸຍກັນ. ໂອ້ ທຸກຄົນເລີຍ ສຸດຍອດຫຼາຍ. ເປັນງານແຕ່ງ ງານແຕ່ງເປັນຄວາມສາມັກຄີ. ແມ່ນ. ເວົ້າຖືກ ຖືກຕ້ອງຕາມປະເພນີເດີທຸກຄົນ. ບໍ່ແມ່ນວ່າມາປຶບຂຶ້ນໄປບໍ່ໄດ້. ບໍ່ໄດ້. ຄືຕ້ອງລໍກ່ອນ ຕ້ອງລໍຢູ່ຂ້າງນອກກ່ອນທຸກຄົນ. ແມ່ນ. ຫຼັງຈາກທີ່ຄຸຍກັນຕົກລົງກັນແລ້ວ ເຂົາກໍມາເອີ້ນ ເອີ້ນມາຂຶ້ນເຮືອນບໍ່? ແມ່ນ. ໂອ້ ແຕ່ສ່ວນຫຼາຍໃນນີ້ເຂົາບໍ່ເຮັດ ບໍ່ຄືຊົນເຜົ່າບຣູນະ. ຊົນເຜົ່າບຣູກໍຈະເຮັດອັນນ່າ ອັນນີ້ຊົນເຜົ່າຫຍັງນີ້? ຊົນເຜົ່າມັງກອນ. ແຕ່ບໍ່ແມ່ນບຣູເນາະ. ແມ່ນ. ແຕ່ເວົ້າພາສາບຣູ. ບຣູ ແຕ່ວ່າບໍ່ຄືກັນ ບຣູ ບຣູມັງກອງ. ແມ່ນ ກໍຄືຈະເວົ້າຕອນນັ້ນ ບຣູ ບຣູທຣີ. ແມ່ນ. ແມ່ນທຸກຄົນ. ເຂົາເຈົ້າຈະເຮັດກະຕັບແບບໃນຕາລ່າງ ແຕ່ອັນນີ້ເຂົາຈະເຮັດເທິງເຮືອນ ສູງໆເດ້. ແມ່ນ. ອັນນີ້ມັນເປັນຕາມຫຼັງຄາ ມັນເປັນຕາມປະເພນີ ປະເພນີບາງຄົນກໍເຮັດຕ່ຳເດ້. ແມ່ນບໍ່? ບາງຄົນເຮັດສູງ. ອັນນີ້ລຸ້ນລູກລຸ້ນຫຼານຕ້ອງເຮັດສູງຕະຫຼອດເລີຍ ຖ້າຜູ້ໃດລູກເອົາເມຍເອົາຜົວ ຕ້ອງເຮັດສູງຕະຫຼອດ. ໂອ້ ໝູ່ບ້ານດຽວກັນແຕ່ມັນຕ່າງປະເພນີເນາະ. ແມ່ນໆ ສະເໝີເນາະ. ເຮືອນເຈົ້າກໍສູງກັນບໍ່? ຖ້າເຈົ້າເອົາຜົວຕ່ຳເນາະ. ເຮັດຕ່ຳກໍໄດ້ ເຮັດຕ່ຳກໍໄດ້. ເອົາ ໂອ້ ນີ້ເຈົ້າກໍທາງເຖົ້າແກ່ກໍມາແລ້ວທຸກຄົນ. ມາແລ້ວບໍ່? ເຈົ້າສາວ ເຂົາຈະໄດ້ ກໍຊິເວົ້າຕາມປະເພນີກ່ອນ ເວລາບ້ານເຮົາຈັດພິທີງານແຕ່ງຂອງຊົນເຜົ່າບຣູມັງກອງ ໄປຫຼາຍໆຄົນ ໄປທັງຊາວສາວໝູ່ບ້ານ ພີ່ນ້ອງ. ໝົດບ້ານເພິ່ນຊິ ນີ້ຜູ້ບ່າວກໍຢາກຍິ້ມເລີຍເນາະ. ໃສຜູ້ບ່າວ? ບໍ່ມີຜູ້ບ່າວເພິ່ນຊິ ຜູ້ສາວ ຜູ້ບ່າວມາເມື່ອກີ້ນີ້ເດ້. ຜູ້ບ່າວ ລູກຂອງເຈົ້າສາວ. ໂອ້ ພີ່ນ້ອງຢູ່ບ້ານພຸ້ນຊິ. ໂອ້ ພີ່ນ້ອງ. ກໍບໍ່ແມ່ນພໍ່ລາວບໍ່ເອົານະ? ກໍພໍ່ລາວເນາະ. ພໍ່ລາວ. ສະແດງວ່າເຈົ້ານີ້ພີ່ນ້ອງທາງເຈົ້າບ່າວບໍ່? ເຈົ້າສາວເດ້? ເຈົ້າສາວກັບພີ່ນ້ອງ. ພີ່ນ້ອງໝົດ. ໂອ້ຍ ພີ່ນ້ອງໝົດ. ໂອ້ ສະແດງວ່າເຈົ້າເລືອກທາງໃດໃຈກໍເຈັບບາດນີ້. ເອົາ ໄປເບິດຊ່ອງເລີຍທຸກຄົນ. ແມ່ນ. ອັນຊິວ່າຜູ້ນີ້ວ່າບໍ່ໄດ້ ເອົາ ຈັ່ງໃດກໍຕ້ອງຮັກເບິດຊ່ອງເພິ່ນວ່າ. ແຕ່ງງ່າຍຢູ່ງ່າຍເນາະ. ໂດຍ ໂດຍທຸກຄົນ. ທາງເຊເວີວ່ານີ້ນະ. ທາງອັນນ່າ ຍາດທາງອັນນ່າ ທາງລູກສາວເນາະ. ໂອ້ ເອົາ ທຸກຄົນ ຕອນນີ້ທາງອັນນ່າ ເຈົ້າບ່າວກັບທາງອັນນ່າ ເຈົ້າສາວເຂົາເຈົ້າກໍຊິລົມກັນທຸກຄົນ ເວົ້າກັນ ອາດຈະໄດ້ລົມມາແອ່ນກັນເລື່ອງປະເພນີ. ຫຼັງຈາກທີ່ຄຸຍກັນແລ້ວກໍ ເຂົາເຈົ້າກໍຊິອັນນ່າ ພາກັນອັນນ່າ ຂຶ້ນເຮືອນທຸກຄົນ ເຂົ້າໄປໃນເຮືອນ ແຕ່ຕອນນີ້ຍັງເຂົ້າບໍ່ໄດ້ ຍັງລົມກັນກ່ອນທຸກຄົນ. ນີ້ຈະໄດ້ນັ່ງຖ້າຊີ້ ນີ້ເປັນປະເພນີແບບວ່າດັ່ງເດີມ ດັ່ງເດີມແບບໂບຮານອີ່ຫຼີນີ້. ນີ້ ເຂົ້າໄດ້ເດີພີ່ນ້ອງ ເຮືອນເຈົ້າສາວເດີທຸກຄົນ. ອັນນີ້ເປັນຝ່າຍຂອງອີ່ແມ່ພີ່ນ້ອງ ຝ່າຍຂອງລູກສາວຍັງບໍ່ທັນໄດ້ມາເທື່ອທຸກຄົນເລີຍ ເພາະວ່າມື້ນີ້ເຂົາເຈົ້າກໍຈັດຮ່ວມງານແຕ່ງນຳກັນໄດ້ພີ່ນ້ອງ ມັນແປກຫຼາຍເລີຍທຸກຄົນ. ອັນນີ້ເປັນທາງພໍ່ໃຫຍ່ພີ່ນ້ອງ ເຖົ້າແກ່ແນວໂຮມ ທາງພຸ້ນຊິເປັນເດັກນ້ອຍ ເຂົາເຈົ້າມາຮ່ວມງານແຕ່ງ ກໍມາຫຼາຍໆຄົນເລີຍທຸກຄົນເລີຍ. ບາງຄົນຖາມວ່າເປັນຫຍັງໄປຄືຫຼາຍຄົນ ກໍຄືແບບນີ້ລະພີ່ນ້ອງ ເປັນຄວາມສາມັກຄີຂອງຊົນນະບົດລາວບ້ານເຮົາເດີທຸກຄົນ ແບບບໍ່ປະບໍ່ຖິ້ມກັນເນາະ. ຖ້າເຮົາບໍ່ໄປມັນກໍບໍ່ໄດ້ກິນເຂົ້າບໍ່ອີ່ມ ກໍຄືເຮົາຕ້ອງໄປຮ່ວມກັນພີ່ນ້ອງ ຮັກແພງກັນ. ເງິນຄຳຊຳແກ້ວສິນສອດບໍ່ມີ ມີນ້ຳຈິດນ້ຳໃຈລະພີ່ນ້ອງເອີຍ. ທາງອີ່ແມ່ ຕອນນີ້ສາວເມິກຊິພາເຮົາໄປເລາະເບິ່ງທາງຝ່າຍ ທາງລູກສາວອີກ. ມື້ນີ້ຈັດງານຮ່ວມກັນ ແຕ່ງນຳກັນໄດ້ເດີທຸກຄົນ. ອັນນີ້ເປັນໝູ່ບ້ານຂອງ ງານແຕ່ງສຸດແປກທຸກຄົນເອີຍ ກໍຄືລູກສາວກັບອີ່ແມ່ຈະແຕ່ງພ້ອມກັນເລີຍ ແຕ່ວ່າຈະເອົາຜົວອັນນ່າຄົນລະບ້ານທຸກຄົນ. ຄືແມ່ກໍຄືເອົາອັນນ່າຜົວບ້ານກຸນຊີ ແລະບ້ານກຸນຊີນະ ຜົວຂອງອີ່ແມ່ລາວ ອີ່ແມ່ອັນນ່າ ສາວຕາແອະ ກໍຄືເມຍສອງແລ້ວເດີທຸກຄົນເດີ. ເມຍໃຫຍ່ກັບມາຮ່ວມງານເມຍນ້ອຍ. ເອົາເມຍສອງ. ນີ້ທຸກຄົນ ອັນນີ້ກໍທາງອັນນ່າ ເຈົ້າບ່າວ ຕາລິງເຮົາມາແລ້ວເດີຈ້າທຸກຄົນເອີຍ. ທາງນີ້ເປັນຝ່າຍບ້ານຕາລິງເຮົາເດີ. ໂອ້ ມາຫຼາຍຢູ່ ນີ້ສາວບ້ານຄົນງາມ. ໂອ້ໂຫ ເອົາ ສາວບ້ານກໍມາເນາະ. ສາວຝ້າຍ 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 ບໍ່ແມ່ນເຈົ້າ ສາວຝ້າຍ ສາວຝ້າຍ. ອັນນີ້ເດ້ ສະບາຍດີສາວຝ້າຍ. ນ້ອງເຈົ້າບໍ່ໄດ້ມາບໍ່? ໂອ້ ໄປກັບຜູ້ບ່າວຫຼືວ່າຂີ່ລົດໃຫຍ່? ຂີ່ລົດໃຫຍ່ ຂີ່ລົດໃຫຍ່ ບໍ່ມີຜູ້ບ່າວມານຳ. ອັນນີ້ກໍຄືສາວຝ້າຍເດີທຸກຄົນ. ປ້າ ງາມເນາະ ແຂ້ວແມ່ເຖົ້ານີ້. ເຈົ້າໃສ່ຫຍັງແມ່ເຖົ້າ? ເຈົ້າໃສ່ຫຍັງນີ້ນະ? ເປັນດອກຟັນ. ບໍ່ແມ່ນດອກຟັນເດ້ ລາວໃສ່ແບບດັ່ງເດີມເນາະ. ເອົາໄມ້ນັ້ນມາແຊ່ໄຟ ແລ້ວກໍມາໃສ່ຜ້າເດ້. ພາສາບ້ານເຮົາເອີ້ນຕຶງແອ. ຕຶງແອ. ໃສ່ໝູ່ເຈົ້າສາວຝ້າຍ. ໂອ້ ໃສ່ ໄປ ໂອ້ ຜູ້ໃດນັ້ນນະ? ຮະ ສາວນິງບໍ່? ສາວນິງ. ໂອ້ ສາວນິງ. ເອົາ ທຸກຄົນ ອັນນີ້ເປັນສາວລາວບ້ານຕາລິງ. ແດດບໍ່ໄຫວ ແດດອີ່ຫຼີ. ໃສເຈົ້າສາວ ຜູ້ໃດ? ຜູ້ໃດເປັນເຈົ້າສາວ ສາວເມິກ? ເຈົ້າສາວໂຕນ້ອຍຈົນເບິ່ງບໍ່ເຫັນ. ອໍ ຜູ້ນີ້ບໍ່? ໂອ້ ເອົ້າ ສາວນິງ. ສະບາຍດີສາວນິງ. ສະບາຍດີສາວນິງ. ສະບາຍດີ. ປາດ ເພິ່ນກໍມາເດີມື້ນີ້ເດີ. ຂີ່ຫຍັງມາ? ຂີ່ຍົນບໍ່? ຫຍອກນ້ອງທຸກຄົນເອີຍ. ນີ້ກໍຄືສາວນິງ ຂີ່ລົດໃຫຍ່ມາບໍ່? ບ້ານຕະເລງ. ກິນເຂົ້າກິນນ້ຳແລ້ວບໍ່ນ້ອງ? ຍັງ. ຫິ້ວເຂົ້າເລີຍບໍ່? ໂອ້ ເດີນທາງ 80 ກິໂລເນາະ ແຕ່ບ້ານຕາລິງຫາບ້ານຕະກໍ. ອັນນີ້ເຈົ້າສາວທຸກຄົນ ເຈົ້າສາວຂອງລູກສາວຂອງອີ່ແມ່ເພິ່ນ ອີ່ແມ່ເພິ່ນກໍເປັນງານແຕ່ງຄືກັນນະທຸກຄົນ. ອັນນີ້ຄືເຈົ້າສາວ ເຈົ້າສາວລູກສາວຂອງອີ່ແມ່. ໂອ້ ສາວຕາແອ ອັນນີ້ຄືສາວຕາແອ ທາງພຸ້ນເປັນອີ່ແມ່ຂອງຕາແອ. ບໍ່ມີຊຸດງານແຕ່ງເລີຍເນາະ. ໂອ້ ແຕ່ງກັນແບບງ່າຍໆທຸກຄົນ ຊຸດເຈົ້າສາວເຂົາເຈົ້າຈະບໍ່ໄດ້ໃສ່ເລີຍ ແຕ່ງແບບລຽບງ່າຍອີ່ຫຼີທຸກຄົນ ເປັນປະເພນີແບບງ່າຍໆທຸກຄົນ ແຕ່ງແບບສະບາຍໆເລີຍ. ສາວເນັງ ມື້ໃດງານແຕ່ງເຈົ້າ? ຮະ? ມີ ບໍ່ມີບໍ່? ເບິ່ງສາວຕາແອນີ້ ເພິ່ນເອົາເລີຍໄດ໋. ສາວເນັງກໍຄືອີກຍັງ 2 ວັນເພິ່ນວ່າ ໄປບໍ່? ໄປບໍ່ ບໍ່ໃສ່? ສ່ອງໄປ ໄປເລີຍເນາະ. ແມ່ນບໍ່ ສາວເນັງ? ເພິ່ນວ່າຊິເອົາຜົວທາງບ້ານຕະກໍມື້ນີ້ແຫຼະ ໄດ້ພໍ້ກັນ. ໂອ້ ພໍດີແບບໄປສົ່ງໝູ ແລ້ວກໍເຫັນຜູ້ບ່າວ ກໍເລີຍໄດ້ເລີຍເນາະ. ວ່າສາວເນັງ ໝູບາງຂອງນ້ອງເອົາມາກິນຫຍັງແດ່? ມີໝູ ມີງົວບໍ່? ມີງົວຈັກໂຕນ້ອງ? ຮະ? ບໍ່ຮູ້ຄືກັນ. ສະແດງວ່ານ້ອງກິນເຂົ້າມື້ນີ້ບໍ່ໄດ້ເອີ້ນອ້າຍເລີຍເນາະ. ຢອກນ້ອງນະທຸກຄົນເດ້. ໄປມື້ນັ້ນກໍຄືນ້ອງກໍໃຈດີໄດ້ເອົາດັກແດ້ມາກິນອີກ. ໂອ້ຍ ແກງໜໍ່ໄມ້ມາກິນອີກ. ເອົາ ພີ່ນ້ອງ ມື້ນີ້ບອມຕາບໍ່ມີຫຍັງຫຼາຍ. ເມື່ອວານນີ້ໄປໃສ ຄືບໍ່ເຫັນຢູ່ເຮືອນ? ສາວ ຝ່າຍທຸກຄົນ ແລ້ວກະ ໂອ້ ສາວມຶກ ໄປຖື ໄປຖື ຫຼືໄປຈູດ? ໄປຈູດ ຍັງບໍ່ໄດ້ຖືເນາະ. ໂອ້ ກໍຄືເມື່ອວານນີ້ອ້າຍໄປຮອດເຮືອນເຈົ້າໄດ໋ ເຫັນອີ່ແມ່ເຈົ້າວ່າບໍ່? ໄປຖາມອີ່ແມ່ເຈົ້າ ລູກສາວໄປໃສ ເພິ່ນວ່າ ຈັກເພິ່ນເວົ້າພາສາ ໄປຈູດ ຮະ? ເມື່ອວານນີ້ນະ ອ້າຍບຸນຕາເລີຍບອກວ່າ ອັນນັ້ນນ້ອງເພິ່ນອອກໄຮ່ແລ້ວ ກໍເລີຍກັບຄືນ. ເອົາຜົວສອງຢູ່ນຳກັນ ແດດ ແດດ ບ້ານເຈົ້າກໍໄດ້. ມື້ນີ້ເພິ່ນມາງານແຕ່ງບ້ານຕະກໍ ຫຼາຍເລີຍທຸກຄົນເລີຍ. ອັນນີ້ສາວແຕ້ອາຍຸຈັກປີ? ໂອ້ ໂອ້ ສາວແຕ້ ລາວປິ່ນຫຼັງລູກ ອັນນ່າ ງານເຈົ້າສາວທຸກຄົນ. ອັນນີ້ກໍຄືເຈົ້າສາວນະ ທາງຫຼັງ ອັນນ່າ ບ່າວໃສນີ້ ບໍ່ຮູ້ວ່າອາຍຸລາວຈັກປີ. ຫຼາຍເດ້ທຸກຄົນ. ບ້ານແຊນ ສາວ ພັກນີ້ແຫຼະ ພັກພຸ້ນ. ໂອ້ ບ້ານສາວນານພຸ້ນບໍ່? ໂອ້ ໃສ ຜູ້ໃດຢູ່ບ້ານແຊນ? ໝູ່ຄູ່ຂອງສາວນານ. ໂອ້ ສາວບ້ານແຊນມີແຕ່ຄົນງາມໆເນາະ ສາວຕາໂອ້ຍເດ້ທຸກຄົນເອີຍ. ອັນນີ້ສາວມັງກອງ. ແມ່ນ ແຕ່ແຕ່ງໂຕກະມັນກະຕ່າງໆເນາະ. ແມ່ນ ສາວມັງກອງກັບສາວຕາໂອ້ຍມັນຕ່າງເດ້ ບໍ່ຄືກັນເນາະ. ເປັນຫຍັງເນາະ ຜູ້ບ່າວໂທຫາບໍ່? ໂທລະສັບຮ້ອນ ສັບຮ້ອນ ແຊ່ນ້ຳ ໂອ້ ນ້ຳບາດານເລີຍ. ກະຕາຍ. ນີ້ທຸກຄົນ ຕອນນັ້ນເຂົ້າມາຮ່ວມງານແຕ່ງກັນ ເຮັດງານກັບນ້ອງສາວເພິ່ນບໍ່? ບໍ່ຮູ້ຈັກເກີນເລີຍ ບໍ່ຮູ້ຈັກກັນເລີຍ. ຮູ້ຈັກແຕ່ວ່າເຄີຍໄດ້ ອໍ ເບິ່ງ ຈະຢູ່ນຳກັນ ສູງຄືກັນບໍ່? ຄື ອັນນີ້ສາວສະຫວັນນະເຂດ ນີ້ສາວຂະມວນເດີທຸກຄົນເດີ. ພໍໆກັນເນາະ ພໍໆກັນ ສູງພໍກັນ ຫາເງິນກໍຫາກໍຄື ສູງນິດໆ. ນ້ອງສອງຄົນ ຄົນສູ້ຊີວິດເດ້ພີ່ນ້ອງ ໄປເຮັດງານ ແມ່ນ ທຸກຄົນ. ອັນນີ້ກໍຄືໄປຮັບຈ້າງ ນີ້ກໍຮັບຈ້າງ ສຸດທ້າຍເງິນເດືອນບໍ່ດີ ກັບບ້ານ. ສາວມຶກນີ້ຂາຍໄດ້ 3 ລ້ານ ສ່ວນສາວຫຍັງ? ສາວຝ້າຍ ສາວຝ້າຍ ໄດ້ນ້ອງ 6 ແສນ 6 ແສນ. ໂອ້ ສົງສານນ້ອງຫຼາຍເລີຍທຸກຄົນເລີຍ. ສະແດງວ່າຄັນໄປໂອກາດໜ້າ ບ່ອນໃດງານດີໆກໍບອກນ້ອງເດີ ສາວມຶກ. ແມ່ນ ຊວນກັນໄປເນາະ ຈະໄດ້ມີເງິນກັບບ້ານຫຼາຍໆແດ່. ແມ່ນ ແຕ່ 6 ແສນນີ້ຄືສາວມຶກນີ້ລ້ານປາຍແຫຼະຄ່າລົດ ລ້ານປາຍ. ອັນນີ້ຄ່າລົດເທົ່າໃດ? 2 ແສນບໍ່? ແມ່ນ. ໂອ້ ໂອ້ ອັນນີ້ຍັງເຫຼືອ 4 ແສນ. ແມ່ນ. ເອົາ ທຸກຄົນເລີຍ ສາວສວຍບ້ານປ່າເດີພີ່ນ້ອງເອີຍ. ຖ້ານ້ອງໆເອົາຜົວເຮົາກໍຊິອັບເດດໃຫ້ FC ຮັບຊົມເດີທຸກຄົນ. ແມ່ນ. ອັນນີ້ສາວຕາໂອ້ຍເດ້ພີ່ນ້ອງ ເຮົາເວົ້າພາສາຕາໂອ້ຍບໍ່ເປັນເລີຍ. ສາວບ້ານແຊນ. ສາວບ້ານແຊນ ເປັນສາວໝູ່ບ້ານສາວນານ. ອັນນີ້ເປັນສາວມັງກອງ ເຮົາກໍເລີຍຮູ້ຈັກພາສາເຂົາຢູ່. ແມ່ນ. ນີ້ພີ່ນ້ອງ ສາວລາວມື້ນີ້ກໍໄດ້ພໍ້ສອງຄົນ ໜ້າຮັກຫຼາຍ. ນ້ອງວ່າຫິວເຂົ້າຫິວນ້ຳ ແຕ່ຖ້າຫິວນ້ຳກໍຄື ອ້າຍໄປເອົານ້ຳໃຫ້ເດີ ຈະກິນບໍ່? ໂອ້ ເພິ່ນວ່າຈະກິນເດີທຸກຄົນເອີຍ. ເອົາ ທຸກຄົນ ນ້ອງເວົ້າວ່າຕອນນີ້ອ້າຍເອີຍ ຂ້ອຍຮ້ອນແລ້ວ ຫິວເຂົ້າຫິວນ້ຳ. ອັນນີ້ຜູ້ສາວນີ້ເຂດຊົນນະບົດ ຂະໜາດໝູ່ບ້ານຕ່າງກັນ ໄດ້ພໍ້ກັນກໍເປັນຮັກແພງກັນເນາະ. ແມ່ນ. ສາມັກຄີກັນເດີ. ເພິ່ນນຶກວ່າຊິຕີກັນບໍ່? ພາສາໜຶ່ງກໍຄື ແຕ່ມັນຕ່າງນິດໜຶ່ງ ພາສາໜຶ່ງຈະໂດຍ ພາສາໜຶ່ງອັນເກີມ. ອ້າວ ພາສາຄົນລາວພາສາທຸກຄົນເລີຍ. ນ້ອງວ່າຈະກິນນ້ຳແດ່ ອາກາດມັນຮ້ອນ ກໍເລີຍຊື້ໃຫ້ນ້ອງ. ເຮົາກໍບໍ່ມີເງິນມີຄຳຄືກັນ. ແມ່ນ. ມາແບ່ງປັນຄວາມສຸກ ຄວາມຮອຍຍິ້ມ. ຊ່ວງນີ້ ເພາະວ່າບ້ານນ້ອງ ນ້ອງກໍໃຈດີເດ້. ແມ່ນ. ຖ້າຫາກບໍ່ມີເງິນຕ້ອງຕິດໜີ້ແມ່ຄ້າກ່ອນ. ຊ່ວງນີ້ກະນ້ຳມັນລົດກະແພງເນາະ ທີມງານເຮົາກະ ແມ່ນ ວິວກະບໍ່ຄ່ອຍດີທຸກຄົນ ລິດໜຶ່ງ 50 ປາຍພັນ ໝູ່ບ້ານສາວມຶກ 70 ເນາະ. 70 ລິດ 100 ກວ່າບາດ. ບ້ານເຈົ້າລິດໜຶ່ງເທົ່າໃດນ້ຳມັນ ສາວໄພ? 50. 50. ອ້າວ ທາງນັ້ນຄືບໍ່ແພງສາວມຶກ? ບໍ່ຄືກັນ. ບໍ່ຄືກັນເນາະ ແລ້ວແຕ່ແມ່ຄ້າຊິຂາຍ. ບ້ານສາວມຶກນີ້ລິດໜຶ່ງ 70 ເດີທຸກຄົນເດີ. ຖ້າຜູ້ໃດມາກໍຄືຕ້ອງກຽມຊື້ມາແຕ່ປ້ຳໃຫຍ່ເລີຍ. ຖ້າມາຊື້ບ້ານສາວມຶກນີ້ບອກເລີຍ ເປັນລ້ານເຕັມຖັງ. ກັບບ້ານບໍ່ໄດ້ເລີຍ. ທຸກຄົນ ມື້ນີ້ກໍແດດແຕ່ເຊົ້າເລີຍນະ. ຟັງແລ້ວ ລະຜູ້ບ່າວມາ ຜູ້ບ່າວ. ນີ້ນ້ອງນ້ຳຫວານເນາະ ຢາກກິນນ້ຳຫວານ ອາກາດເຢັນ ໆ. ນີ້ເຮົາຊິພາທຸກຄົນໄປຊື້ນ້ຳ ນ້ອງກໍຢາກກິນນ້ຳ ນ້ອງບອກວ່າ. ນີ້ກໍຈະມີຮ້ານຂາຍ. ຜູ້ບ່າວຫຼາຍເດ້ແຖວນີ້. ຜູ້ບ່າວໂສດ ເລືອກແລ້ວແມ ສາວຝ້າຍເອີຍ. ບໍ່ມັກ. ບໍ່ມັກບໍ່? ແມ່ນເຈົ້າບໍ່ໄດ້ໃຫ້ເບີຜູ້ບ່າວບໍ່? ຄື ເຈົ້າເອົາຂອງເພິ່ນໄປ. ນີ້ ເຊເວັ່ນບ້ານສາວມຶກ. 3 ໂມງແລງພຸ້ນເຂົາຈຶ່ງຍໍເຂົ້ານະ. ເອີ ປາ ຂ້ອຍຊິເວົ້າຄ່າສິນສອດ ເຂົາເຈົ້າຕ້ອງເອົາຄ່າສິນສອດສຳເລັດຈຶ່ງໃຫ້ກິນເຂົ້າ. ຖ້າເຮົາບໍ່ມີເງິນ ເຂົາເຈົ້າຕ້ອງຖາມຕະຫຼອດເລີຍ. ສະແດງວ່າສາວຝ້າຍຫຼຸບແລ້ວ ບໍ່ໄດ້ເອົາເຂົ້າມາ. ຕ້ອງໄປຂໍກິນເຮືອນສາວມຶກແລ້ວແບບນີ້. ບັນຍາກາດຍາມຕອນເຊົ້າທຸກຄົນ ໃນງານແຕ່ງມື້ນີ້ ໄດ້ພໍ້ສາວສວຍ ຫຼາຍໆສາວ ມີສາວໜິງໄປພ້ອມ. ສາວໜິງ ແລ້ວກໍສາວຝ້າຍ ແລ້ວກໍສາວຫຍັງແດ່ ບ້ານແສນ ສາວວອນ. ສາວວອນ ໂອ້ ສາວວອນໃຈ. ນີ້ທຸກຄົນ ສັງເກດນຳເບິ່ງພີ່ນ້ອງ ບ້ານນີ້ ໂອ້ ສາວຫຼາຍພຸ້ນ. ແມ່ນ. ສາວສວຍ. ຜູ້ແອບແລ້ວ. ງາມແລ້ວ. ສາວຫຼາຍເນາະ ບ້ານຕະກໍກໍໄດ້. ແດດທຸກຄົນເອີຍ. ບັນຍາກາດຍາມຕອນເຊົ້າໝູ່ບ້ານນີ້ ບາງຄົນມີເຮືອນແປດ ບາງຄົນມີເຮືອນນ້ອຍພີ່ນ້ອງ. ຂະໜາດຕອນເຊົ້ານີ້ ເປັນໝູ່ບ້ານແບບເດີມ ຍັງແດດຢູ່ທຸກຄົນ ເລີຍ ໝູ່ບ້ານນີ້ທຸກຄົນ ທຳມະຊາດ. ງານແຕ່ງເຂດນີ້ກໍງ່າຍໆທຸກຄົນ ທາງເຈົ້າສາວກໍບໍ່ຄ່ອຍໄດ້ແຕ່ງຕົວອີ່ຫຍັງເລີຍມາກມາຍ ບໍ່ໄດ້ຫຼູຫຼາອີ່ຫຍັງສັກຢ່າງເລີຍທຸກຄົນ ກໍແຕ່ງແບບໂບຮານໂບຮານນະ. ແຕ່ງແບບສະບາຍທີ່ສຸດອະ ເທົ່າທີ່ບ່າວໄຊເຄີຍມາ ກໍຈະ ທັງເຈົ້າສາວ ຫຼືວ່າເຈົ້າບ່າວ ກໍຈະບໍ່ໄດ້ແຕ່ງໂຕ ຫຼືວ່າບໍ່ໄດ້ໃສ່ຊຸດເຈົ້າສອກເຈົ້າສາວເລີຍ ຄືແບບຮຽບງ່າຍອີ່ຫຼີ. ແບບແຕ່ງງ່າຍຢູ່ງ່າຍນະ. ແມ່ນ ແຕ່ງແບບງ່າຍສຸດໆເລີຍທຸກຄົນເອີຍ. ນີ້ ຊາວບ້ານບ້ານຕະເລງ ກໍເຂົາເຈົ້າກໍມາຮ່ວມກັນ ດຽວເຂົາເຈົ້າກໍມາລົມມາແອ່ນກັນ ຫຼັງຈາກທີ່ຂອບຮີດຄອງແລ້ວ ເຂົາເຈົ້າກໍຈະເອົາຂຶ້ນເຮືອນນະທຸກຄົນ. ຕອນນີ້ກໍນັ່ງຖ້າສາກ່ອນ. ອ້າວ ທຸກຄົນ ຕອນນີ້ເຂົາເຈົ້າກໍຈະໄດ້ແຫ່ຂຶ້ນເຮືອນແລ້ວທຸກຄົນ. ໄປ ສາວມຶກກໍພາເຮົາມາຮັບເຂີຍ ສຸດທ້າຍຂ້ອຍກໍກັບໝ່ອງເກົ່າ. ໂອ້ຍເນາະ ນີ້ທຸກຄົນ ປາ ນີ້ ອັນນີ້ເຈົ້າສາວທຸກຄົນ ເຈົ້າສາວໄດ໋ນີ້ນະ. ເຈົ້າສາວ ເຈົ້າສາວຂອງອີ່ແມ່ເພິ່ນໄດ໋. ນີ້ ໂອ້ ສາວແດງທາງພຸ້ນທຸກຄົນ ສາວແດງ. ແມ່ນ ອັນນີ້ກໍຄືແມ່ຕາແອທຸກຄົນ. ອ້າວ ເຈົ້າສາວຂຶ້ນກ່ອນເດີທຸກຄົນ ປະເພນີບ້ານເຮົາ ປະເພນີເດີທຸກຄົນເດີ. ນຳຈາກນຳຊາວບ້ານ ບ້ານເລີຍພີ່ນ້ອງ. ເອົາ ງານແຕ່ງແບບຮຽບງ່າຍ ຮຽບງ່າຍທຸກຄົນ. ບ້ານກໍສອງຄົນແຕ່ງນຳກັນໄດ້ເດີທຸກຄົນ. ແປກຫຼາຍ ແປກຫຼາຍເລີຍທຸກຄົນເອີຍ. ວ່າເປັນປະເພນີບ້ານເຮົາຕ້ອງແບບນີ້ເດີທຸກຄົນ. ປະເພນີແບບດັ້ງເດີມອີ່ຫຼີເດີທຸກຄົນ. ແຕ່ງກັນແບບງ່າຍໆ ສະບາຍໆທຸກຄົນ ຈະບໍ່ມີຫຍັງມາກມາຍ ບໍ່ຫຼູຫຼາ ແຕ່ງແບບວ່າບ້ານໆເລີຍ. ແລ້ວກໍ ໂອ້ ສາວແຕ່ຕ້ອງຢູ່ຫ່າງພຸ້ນເດີທຸກຄົນ. ໂອ້ ເຂົາແບ່ງເປັນກົມ ເປັນ ອັນນີ້ ເປັນກົມເປັນເຂດ ກໍຄືທາງແມ່ຂຶ້ນເຮືອນໃຫຍ່. ແມ່ນ ຖ້າເຂົ້ານຳກັນກໍບໍ່ໄດ້ອີກເດ້. ໂອ້ ແຕ່ແຕ່ງນຳກັນໄດ້ເດີທຸກຄົນເດີ. ລູກສາວຕ້ອງຂຶ້ນເຮືອນນ້ອຍ. ເອີ ໂອ້ ນີ້ທຸກຄົນ. ມາຍັງນີ້ພໍ່ເຖົ້າ ສິນສອດບໍ່? ໂອ້ ເປັນຄ່າສິນສອດບໍ່? ໂອ້ ໂອ້ ເປັນຄ່າດອງເນາະ ຄ່າດອງຂອງອີ່ແມ່ຕາແອເດີທຸກຄົນ. ນີ້ທຸກຄົນ. ໂອ້ ເອົາ ເອົາ ປະເພນີແບບໂບຮານ ໂບຮານທຸກຄົນ. ກຳລັງແຫ່ເຂີຍກ່ອນຂຶ້ນເຮືອນຂຶ້ນຊານ. ຂຶ້ນເຮືອນແລ້ວ ໜ້າຊິເຕັມເລີຍເນາະ ບ່າວໄຊເນາະ. ແມ່ນ ເຕັມ. ໂອ້ ເພາະວ່າສອງຝັ່ງອະ. ເອີ ທາງພຸ້ນຊິເປັນລູກສາວ ທາງນີ້ຄືອີ່ແມ່. ແມ່ນ ນີ້ແຫຼະທຸກຄົນ ງານແຕ່ງເຂດຊົນນະບົດເຂົາມັງກອງ ເປັນມື້ດຽວກໍຄືແຕ່ງສອງດອງ ກໍຄືດອງແມ່ ແລ້ວກໍດອງລູກສາວນຳ.